ລອງເຕີຍ. The sounds of the khaen form a significant element of the Lao identity. A common saying among the Lao people goes something like this: "If you see people living in houses built on stilts, eating sticky rice, and playing the khaen, you know they are Lao." In 2005, I had the rare opportunity to meet and spend time with Somdy Luangnikorn, one of the greatest modern-day masters of khaen making and playing. Somdy has since passed away, and with his passing, the world lost access to this great master's knowledge and skills. Fortunately, I recorded much of our interaction, hoping to someday make a film out of that footage. I am finally getting around to it. Laos is a small, landlocked country in Southeast Asia, surrounded by China on the north, Myanmar and Thailand on the west, Cambodia on the south, and Vietnam on the east. Mountains and rivers define the landscape, with the Great Mekong River forming much of its western border, and the Annamite mountain chain shaping its border on the east. All along the Mekong River Valley, and among the dozens of its tributaries flowing down from the mountains, you will find the Lao people. And among the Lao people, you will find the khaen. The khaen is a free reed instrument built from either 12, 16, or 18 skinny bamboo pipes, with 16 being the most common and recognizable size. The much longer and deeper sounding 18-pipe version is a rare find these days. The instrument is made up of three major parts: the bamboo pipes, the thin metal reeds, and the carved wooden mouthpiece. In the hands of a master khaen maker and player, these simple ingredients come together to define a people. I first met Somdy at the National Library of Laos in Vientiane, after letting a few acquaintances know that I was interested in purchasing a high-quality khaen. As luck would have it, my trip coincided with the Lao National Khaen Making and Playing Competition, put on annually by the National Khaen Players Association in an attempt to rebuild a waning interest in the instrument among the younger generations. My run of good luck continued when I found out that Somdy had just completed a khaen that fit my needs and budget. Not his highest quality work, but good enough for me to learn on and use for years to come. Noting my interest in learning more about the instrument and how it was made, Somdy agreed to sit down with me and talk about the process of making an award-winning khaen. ແຕ່ຂໍອະທິບາຍວິທີ ວິທີເຮັດແຄນ ແບບສັ້ນໆເນາະ ແບບສັ້ນໆກໍໄດ້. ແບບສັ້ນໆກໍໄດ້. ເລື່ອງເຮັດແຄນນີ້ ເລີ່ມຕົ້ນມາແຕ່ຕົ້ນໄມ້ເນາະ ໂດຍສະເພາະໄມ້ອັນນີ້ແຫຼະ ໄມ້ເຮ້ຍ ເຂົາວ່າໄມ້ເຮ້ຍ ຫຼື ໄມ້ລໍລອຍນະ. ໂດຍ. ໄມ້ລໍລອຍທີ່ມັນເກີດຢູ່ຕາມພູຜາທຳມະຊາດ. ຫຼັງຈາກເຮົາໄດ້ມາ ເຮົາກໍຕາກແດດໃຫ້ມັນແຫ້ງ ແຫ້ງດີທີ່ສຸດ ຈົນວ່າ ຄັນຊິວ່າແລ້ວກໍ ຈົນມັນແຫ້ງຄັກພຸ້ນແຫຼະ ໄມ້ນີ້ນະ. ໂດຍ. ແລ້ວເຮົາຈັ່ງມາ ແລ້ວເຮົາກໍມາກຽນ ກຽນແທກ ເຮົາຊິຢາກໄດ້ແຄນໃຫຍ່ແຄນນ້ອຍຂະໜາດໃດນະ ສູງຕ່ຳສ່ຳໃດ ຍາວຂະໜາດໃດນະ ຈັກສອກ ເຮົາກໍແທກເອົາເທົ່ານັ້ນສອກ ເທົ່ານີ້ສອກນະ. ໂດຍ. ອັນນີ້ມັນລະດັບ ອັນນີ້ມັນ 2 ສອກປາຍ ອັນນີ້ເທົ່າໃດ? ອັນນີ້ມັນເກືອບອັນ 3 ສອກນີ້ນະ 3 ສອກ ເກືອບ ດສາມສອກພຸ້ນແຫຼະ ອັນນີ້ນະ. ອັນຊິເວົ້າຕາມລະບົບອັນ ຄືສຽງລະບົບສາກົນເຂົາ ມັນກະ ມັນເປັນຄອດ A B C D ໄປໃນນັ້ນນະ. ມັນເປັນລະບົບ ຄືສົມມຸດມັນໄລ່ມາກະນັບແຕ່ພຸ້ນແຫຼະ. ໝາຍເຖິງວ່າ ອັນນີ້ມັນເປັນ ຄືລະບົບໂຕນີ້ນະ ມັນເປັນໂດ ລາມິເນີ ລາມິເນີ ແລ້ວກໍກັບຟາ ຟາ ແລ້ວກັບເດມິເນີ. ເຂົ້າຫຼັກສາກົນໄດ້. ເດມິເນີ ແລ້ວກໍຟາ ເດມິເນີກັບອັນລາມິເນີ ໂດ ນີ້ນະ ເຊ ຫຼື ໂດນະ. ໂດຍ ນີ້ນະ ຄືລະບົບໂຕສອງສອກ ຂະໜາດສອງສອກ. ເອົາມາດຕະຖານມາເຮັດໃຫ້ເຈົ້າຮູ້ ເຈົ້າວ່າເອົາຂະໜາດນີ້ວ່າເປັນຖືກລາມິເນີ ຊອນມິເນີ. ເອົາຫຼັກຂອງອັນຊອນແຟ ຊອນແຟທີ່ໄດ້ຮຽນຢູ່ໃນລະບົບສາກົນ ເຮົາເອົາມາທຽບເອົາສຽງຂອງລະບົບຂອງມັນແທ້. ໄດ້ແກະອອກມາຈາກຫັ້ນ ຈັ່ງມາເຮັດແຄນລາວ. ໃນປະຖົມປະຖານເຮົາເຮັດແຕ່ກ່ອນຫັ້ນ ເພິ່ນບໍ່ໄດ້ເຮັດແຄນເຂົ້າກັບລະບົບແນວນີ້ ແລ້ວແຕ່ມັນຊິຖືກ ແລ້ວແຕ່ມັນຊິຖືກໂຕໃດ ສຽງໃດນະ. ມາປະຍຸກເຮົາໃໝ່ນີ້ ເຮົາຕ້ອງເຮັດໃຫ້ມັນຖືກ. ໂດຍ. ເຮົາຕ້ອງເອົາສຽງ ຂະໜາດສຽງຂອງມັນນີ້. ບໍ່ຫັ້ນກ່ອນ ເອົາສອກເປັນມາດຕະຖານ. ເອົາສອກເປັນມາດຕະຖານ ຫຼືເອົາໂປ້ນີ້ເປັນມາດຕະຖານນີ້. ເອົາໂປ້ໂຕນີ້ມັນແທກເອົາເທົ່ານັ້ນ 8 ໂປ້ 7 ໂປ້ 6 ໂປ້ 9 ໂປ້ 12 ໂປ້ ໄປນັ້ນນະ. ແທກໄລຍະແຕ່ຄາລິນມັນລົງມາຫາໂຕນີ້. ຄັນກັບສາກົນແມ່ນຫຍັງ? ລາມິເນີ ຫຼືຊອນມິເນີ ຫຼືຟາຊັບ ຫຼືສາມສອກ ຫຼືຫຍັງ ຈັ່ງໄລ່ລົງ ໂຕຈັ່ງໄລ່ລົງຫັ້ນ. ບໍ່ ອັນນີ້ເຮົາເວົ້າທັງສອງລະບົບໃຫ້ຟັງ ສອງປະເດັນ. ຄືສົມມຸດວ່າລະບົບອັນນີ້ ລະບົບລາມິເນີນີ້ ລາມິເນີກັບອັນໂດນີ້ນະ ມັນລະບົບອັນ 7 ໂປ້ 6 ໂປ້ນະ 6 ໂປ້ 6 ອັນນີ້ 6 ໂປ້ນີ້ເຂົາວ່າແຜ່ຫົກເຂົາຮ້ອງນະ. ແຕ່ວ່າ ບໍ່ຫັ້ນເຂົາຮ້ອງແຜ່ຫົກນະ ແຜ່ຫົກນີ້ແມ່ນສອງສອກໂລດ. ມັນເປັນຈັ່ງຊັ້ນນະ ມັນຫຼາຍຄຳເວົ້າ ຄືບໍ່ຫັ້ນມັນເວົ້ານະ ມັນເວົ້າຄຳດຽວບອກວ່າ ຄັນໄປເວົ້າທົ່ວໝົດເມືອງໄທເມືອງລາວເຮົານີ້ ພວກທີ່ສ້າງແຄນລາວນີ້ນະ ເຂົາເວົ້າແຜ່ເທົ່າໃດ ເຂົາເວົ້າຈັ່ງຊັ້ນນະ ແຜ່ຫົກ ແຜ່ເຈັດ ແຜ່ແປດ. ລະດັບພວກທີ່ນາຍຊ່າງ. ນາຍຊ່າງຫັ້ນນະ. ຄົນທົ່ວໄປນີ້ແມ່ນ ຄົນທົ່ວໄປກໍຄືກັນ ຄົນທົ່ວໄປມັນເວົ້າເລື່ອງສອກ ສອກມັນມີມາເປັນປະເພດແຄນປອມ. ເປັນມາດຕະຖານ. ມັນບໍ່ເປັນມາດຕະຖານຄືໂຕນີ້. ມັນບໍ່ເປັນມາດຕະຖານຄືໂຕໂປ້. ໂປ້. ລັກສະນະແບບອັນເຂົາເວົ້າເທົ່ານັ້ນສອກ ເທົ່ານີ້ສອກ ບາງເທື່ອເຂົາເຮັດໂຕນີ້ມັນຍາວ ແລ້ວມັນສຽງມັນບໍ່ເຖິງ ລະດັບໂຕນັ້ນກໍມີ. ເຫັນຍົກຕົວຢ່າງຄືແຄນອັນ ພວກອັນນັ້ນເດ້ ພວກມູນນິທິ ພວກມູນອັນນະ ພວກໂຮງຮຽນສິລະປະດົນຕີ ໂຮງຮຽນສິລະປະ ພວກອາຊຽນເຮົານະ ອາຊຽນແຄນນັ້ນ ຍາວຊື່ໆ ສຽງແຄ່ນີ້ ຕ່ຳໆ ນ້ອຍໆ ນັ້ນ ມັນເປັນຈັ່ງຊັ້ນ. ມັນເປັນຈັ່ງຊັ້ນດອກ. ຂ້ອຍຢາກຖາມສັກອັນ ລະບົບບູຮານເຮົາມັນກໍບອກວ່າແຜ່ເທົ່າໃດ ເຂົາວ່າຈັ່ງຊັ້ນນະ ແຜ່ແປດ ແຜ່ເກົ້າ ແຜ່ 10 ໄດ້ຍິນແຕ່ບູຮານ ພໍດີກັບສຽງລຳທ້ອງຖິ່ນ ສຽງອັນເຮົາຮ້ອງເພງ ສຽງຫຍັງນີ້ ນັບແຕ່ແຜ່ຫົກຂຶ້ນໄປຮອດແຜ່ເກົ້າ ແຜ່ເກົ້າແຫຼະ ສຸດແຫຼະ ພໍຢູ່ໃນຫັ້ນ. ເຂົາວ່າພື້ນຄອດລະບົບສາກົນມັນກໍລະບົບໂຊນມິເນີ ລາມິເນີ ເດມິເນີ ໄປຈັ່ງຊີ້ແຫຼະ ບາດນີ້ນະ ມັນເປັນຈັ່ງຊັ້ນເລີຍ. ມັນເປັນຟາຊັບ ຟາຫຍັງໄປ ຊັບມິເນີ ຊັບມິເນີໄປຊັ້ນນະ ມັນກໍຢູ່ໃນຂະໜາດນີ້ ມັນກໍພໍດີກັນກັບສຽງຄົນເຮົານະ ບໍ່ສູງເກີນໄປ ແລ້ວກໍບໍ່ຕ່ຳເກີນໄປ ລະບົບສຽງນະ. ປະເພດກາງ. ຂະໜາດບູຮານມັນເວົ້າແຕ່ເກົ່າ ມັນເທົ່ານັ້ນສອກ ເທົ່ານີ້ສອກ ມັນບໍ່ເປັນມາດຕະຖານ. ແຄນສອກເນາະ. ຄວາມລ້າ ມັນລ້າໂພດ ເຮົາມາເວົ້າເອົາເທົ່ານັ້ນ. ອັນບູຮານມັນເວົ້າເປັນສອງປະເດັນ ອັນໜຶ່ງມັນກໍເວົ້າລະບົບແຜ່ເທົ່າໃດ ແຜ່ແປດ ແຜ່ເກົ້າ ແຜ່ຫົກ ແຜ່ 10 ແຜ່ 12 12 ນີ້ນະແມ່ນລະບົບອັນລົບຈາກໂຕນີ້ຫັ້ນນະ ສີ່ສອກ. ສີ່ສອກ. 12. ເໝືອນເປົ່າຢູ່ 12 ຫຼື 16 ແຄນໃຫຍ່ໜຶ່ງຢູ່ ສົມມຸດຫັ້ນ. ນັ້ນລະ ແຜ່ 16 ແຜ່ 12 ນະ. ອັນນີ້ນະ ມັນເປັນແຜ່ເຈັດ. ບັດນີ້ຄົນສາມັນ ຄົນລາວສາມັນທົ່ວໄປມັນພັດບໍ່ຮູ້ຈັກແຜ່ຫົກ. ບໍ່ຮູ້. ຄັນບໍ່ແມ່ນນາຍຊ່າງແຄນ ມັນບໍ່ຮູ້. ລະບົບ ເວົ້າເຖິງລະບົບນາຍຊ່າງ ຫຼັກວິຊາການນັ້ນນະ ນາຍຊ່າງຕ້ອງເວົ້າເຖິງແຜ່ ເວົ້າເຖິງໂປ້ ແລະ ລະບົບທີ່ອັນນ່າ ສາມັນຊົນທົ່ວໄປນັ້ນແມ່ນເຂົາເວົ້າເລື່ອງແຄນສອງສອກຄືບ ແຄນສອງສອກ ສອງສອກຄືບ ແຄນສາມສອກ. ເຂົາເວົ້າຈັ່ງຊັ້ນ ເຮົາເຂົ້າໃຈນາຍຊ່າງ. ບາດນີ້ນາຍຊ່າງນັ້ນເຂົ້າໃຈວ່າແຄນອັນນີ້ ໂອ້ ມັນຕ້ອງແຜ່ເທົ່ານັ້ນໂປ້ ແຜ່ເທົ່ານີ້ ແຜ່ເທົ່ານີ້ໂປ້. ນະ ວ່າ ມັນເປັນຈັ່ງຊັ້ນ ເວົ້າຈັ່ງຊີ້ມັນເປັນມາດຕະຖານ. ແຄນບາງເທື່ອ ໂອ້ ແຄນມັກຍາວໆແທ້ ມັນຄືສຽງນ້ອຍໆ ກໍບໍ່ໄດ້ອີກນະ. ມັນພວກທີ່ເຂົາເຮັດ ມັນແປກປອມມາຄືແນວນີ້ນະ. ເວົ້າລະບົບຕາຍໂຕໂລດ ແພ້ເທົ່ານັ້ນເທົ່ານີ້ ມັນຕາຍໂຕ. ຫຼັກວິຊາການເນາະ. ຫຼັກວິຊາການໂລດນະ. ອັນນີ້ເວົ້າເລື່ອງຄວາມແທກມາດຕະຖານທົ່ວໄປ. ແທກມາດຕະຖານທົ່ວໄປໂລດ ລະບົບຂອງຫູ ມັນເປັນຈັ່ງຊັ້ນນະ. ອັນນີ້ມັນເວົ້າແບບເດີມໆຫຼາຍ ແລ້ວກໍ ໄມ້ນີ້ເອົາມາແລ້ວເຮັດໃຫ້ຂັດກ່ອນບໍ່ ຫຼືວ່າກ່ຽວ ມາແລ້ວຕັດແມ່ນບໍ່? ຂະໜາດແຄນສຽງນ້ອຍສຽງໃຫຍ່ຢາກໄດ້ຂະໜາດໃດ ລະບົບສຽງໃດ ນັບແຕ່ A B C D ລົງໄປ ລະບົບເລື່ອງສາກົນມັນກໍເວົ້າໄປຈັ່ງຊັ້ນ. ແລ້ວກໍເຮົາກໍຕັດໃສ່ ຕັດໃສ່ໃຫ້ມັນຖືກກັບຄີຂອງອັນຄີບອດ ຄີຫຍັງຫັ້ນນະ ໄປເອົາແກ່ນອີ່ຫຍັງຫັ້ນນະ ມັນຕັດໃສ່ ເຈົ້າຊິມັກຄີໃດ ສຽງໃດ ເພາະວ່າແຄນດວງໜຶ່ງມັນໃຊ້ໄດ້ສີ່ຄີເທົ່ານັ້ນ. ສີ່ຄີ. ມັນມີໄມເຈີ ມີມິເນີ ສອງ ດວງໜຶ່ງ. ເປັນຈັ່ງຊັ້ນນະ ມັນມີ ມັນເປັນອັນນັ້ນ. ມາເຮັດນີ້ ແລ້ວເລີ່ມຈາກ ເລີ່ມຕົ້ນຊິມາເຮັດແມ່ນບໍ່? ຫຼັງຈາກຕັດໄດ້ຂະໜາດແລ້ວ ເຮົາຕ້ອງມາຕີທອງນີ້ຊະກ່ອນນີ້. ປະສົມເງິນ. ປະສົມເງິນ ຫຼື ປະສົມຫຍັງກໍແລ້ວແຕ່ ແລ້ວແຕ່ຂະໜາດວ່າມັນ ອັນໃດມັນ ທອງກໍຫາເລືອກເອົາໂຕທີ່ວ່າມັນມີເນື້ອດີ ໄດ້ມາດຕະຖານດີ ໄດ້ມາດຕະຖານແຂງດີ ດີໆ ໜຽວອີກ ໜຽວ ແຂງໜຽວ. ບໍ່ແມ່ນວ່າທອງໂລເລແບບ ຄືທອງໄຟຟ້າ ເສັ້ນໄຟຟ້ານີ້ ເສັ້ນລວດໄຟຟ້າ ທອງແບບນັ້ນກໍບໍ່ໄດ້ອີກ. ມັນທອງມັນຕ້ອງດີເດັ່ນ ທອງທີ່ວ່າມັນກ້າ ມັນແຂງ ມັນຕັກ ມີສຽງໄດ້. ຍົກຕົວຢ່າງຄືແຊງທີ່ເຮົາຕົບ ວ່າຫັ້ນນະ ຕ້ອງເອົາແບບນັ້ນ ຢ່າງໃດ ທອງລັກສະນະແນວນັ້ນ ມັນເປັນຈັ່ງຊັ້ນນະ. ຫຼັງຈາກຫັ້ນໄດ້ເອົາມາຕີໂລດ ຕີໂລດ ຕີແປັກໆ ຕີດິບໆ ໃສ່ນ້ຳທຳມະດາ ເຮົາມາຕີ ຕີໃສ່ ມັນມີຖັງຕີໃສ່ ຕີແຜ່ອອກ ແຜ່ອອກ ຢ່າຂະໜາດບາງສ່ຳໃດ. ເຂົາວ່າໂຕໃຫຍ່ ຄືສຽງມັນໂຕຄືແຜ່ສູງໆ ຈັ່ງຊີ້ ໃຫຍ່ໆ ຈັ່ງຊີ້ ກັບຕ່ຳໆ ແນວນີ້. ລີ້ນມັນໃຫຍ່ບໍ່? ລີ້ນມັນຕ້ອງໜາ ຕ້ອງແມ່ນທອງນີ້ໜາ ລະບົບມັນຕ້ອງໜາ ໜາຂຶ້ນໄປ ລີ້ນໂຕນີ້ມັນຕ້ອງໃຫຍ່ອີກ ໜາອີກ. ນີ້ ອັນລະບົບແບບອັນ ນ້ອຍລົງໄປ ນ້ອຍລົງໄປເລື້ອຍໆ ທອງມັນຕ້ອງບາງອີ່ຫຼີ. ຍິ່ງບາງລົງໄປ ຍິ່ງບາງລົງໄປ ລີບບາງລົງໄປເລື້ອຍໆ ນ້ອຍໆ ລົງໄປເລື້ອຍໆ ລົງມາຮອດໂຕນ້ອຍໆ ຄືຈັ່ງຊີ້ ມັນຕ້ອງນ້ອຍບາງລົງໄປເລື້ອຍໆ. ຄັນໂຕໃຫຍ່ໆ ຂະໜາດຈັ່ງຊີ້ນີ້ ມັນຕ້ອງໜາແບບໜາໆ ຈັ່ງຊີ້ເລີຍ ໜາໆ ເລີຍ ຕຶກໆ ເລີຍໂລດນີ້ນະ. ຕ້ອງສຽງ ມັນເປັນຈັ່ງຊັ້ນນະ ມັນຕ້ອງແມ່ນໜາເທົ່າໃດ ຄັນໃຫຍ່ຂຶ້ນເທົ່າໃດ ໃຫຍ່ຂຶ້ນເທົ່າໃດ ຍິ່ງໜາຂຶ້ນໄປກວ່ານີ້ ໜາຂຶ້ນໄປເລື້ອຍໆ ໜາຂຶ້ນໄປເລື້ອຍ ໜາຂຶ້ນໄປເລື້ອຍໆ. ຊິແພ້ບໍ່ລະລູກ? ເປັນຈັ່ງຊັ້ນນະ ມັນກໍ ມັນຢູ່ໃນຂະໜາດຂອງສຽງມັນ ແຕ່ຖ້າມັນກໍບໍ່ເຖິງ. ຍົກຕົວຢ່າງໂຕເຄີຍໄດ້ເປົ່າແຄນອັນສີໄປສີມາບໍ່? ແຄນນັ້ນນະ ນະ ຄັນຮູ້ໂຕນັ້ນ ໂຕລີ້ນນ້ອຍໆ ມັນເປັນແນວໃດ? ສົມມຸດມັນຕ້ອງບາງແຄບລົງ. ຄັນໂຕໃຫຍ່ໆ ມັນຕ້ອງໜາຂຶ້ນ ໜາຂຶ້ນຄືກັນໝົດ ມັນຈັ່ງເປັນສຽງໂຕໃຫຍ່. ມັນເປັນລະບົບອັນດຽວກັນ ໂດຍຊົງຂອງມັນນະ ມັນເປັນຈັ່ງຊັ້ນ. ຫຼັງຈາກເຮົາມາໄດ້ແລ້ວ ເຮົາກໍມາຕີ ແລ້ວເຮົາກໍມາສັບ ມາສັບໃສ່ລັກສະນະຄືຈັ່ງຊີ້ແຫຼະ ມາສັບທອງໃສ່. ອັນນີ້ມັນເປັນແບບ ເອົາຫຍັງສັບ? ກະມີດອັນນີ້ ມີດອັນນັ້ນ ມີດອັນນີ້ຕັດໂລດ. ຫຼັງຈາກເຮົາຕີສອງຂອບລົງຊີ້ໂລດ ຕີລົງຊີ້ເດ້ ຕີລົງຊີ້ ມາພັບລົງ ພັບລົງສອງຂອບນີ້ແມ່ນບໍ່? ພັບລົງສອງຂອບ ຢູ່ໃນເນື້ອກາງຂອງມັນນີ້ອາດຈະເປັນລີ້ນນະ ມັນເປັນລີ້ນໂລດນີ້ ເຮົາສັບລົງໄປນີ້ ທັງປານນີ້ໂລດ. ເອົາຕົວຢ່າງ ຍົກຕົວຢ່າງໃຫ້ເບິ່ງເດີ ຍົກຕົວຢ່າງໃຫ້ເບິ່ງ ສາທິດໃຫ້ເບິ່ງ. ນີ້ ນີ້ ເຮົາຕ້ອງຕັດຫຼ່ຽມມັນໃສ່ປັບຫຼ່ຽມນີ້ ນີ້ ໄດ້ແລ້ວ ຈັ່ງຊີ້ນະ. ລີ້ນໜຶ່ງໃສ່ປະມານຈັກນາທີ? ໂອ້ ມັນກະຫວ່າງນາທີໜຶ່ງກະ 2 ນາທີນີ້ມັນກະແລ້ວ. ນີ້ເດ້ ນີ້ເດ້ ໄດ້ແລ້ວນີ້ ເຮົາກໍມາຕັດປາຍມັນນີ້ ຕັດສ່ວນນັ້ນສ່ວນນີ້ ນີ້ ເຕັກ ນີ້ ຕັດເບິ່ງນີ້ ນີ້ ໂອ້ ເອົາເຄື່ອງກ່ອນ ເອົາມາ ມັນມາຄົບເຄື່ອງມັນ ຄົບ. ໄວ້ ໄວ້ ອຍມັນເປັນຄົນຖາມກໍຖາມ ຖາມລະອຽດຈົນຖິ້ມ ລີນມັນນະ ຍັງຈະເບິ່ງ. ເອົາມາໝົດແລ້ວ ເຄື່ອງມັນຢູ່ໃນນີ້ ນີ້ລະບົບນີ້ ນີ້ເຮົາຕັດແລ້ວ ແລ້ວຮຽບຮ້ອຍ ເຮົາມັນກໍ ສັບມັນຂາດຮຽບຮ້ອຍແລ້ວ ເຮົາກໍຕ້ອງມາຈີ້ມນີ້ ຈີ້ມມັນຂຶ້ນແມ່ນບໍ່? ຈີ້ມມັນຂຶ້ນເດ້ ຈີ້ມມັນຂຶ້ນ ຈີ້ມມັນຂຶ້ນຮຽບຮ້ອຍ ເຮົາກໍມາຕັດປາຍມັນນີ້ ນີ້ ຕັດແລ້ວຮຽບຮ້ອຍ ໄປລີນເລີຍ. ໃຫ້ອາຈານເບິ່ງ ອາຈານເພິ່ນຈັບເບິ່ງ ຈັບແລ້ວແນເຂົ້າໄປຫານັ້ນນະ ປ້ອງຈັບເບິ່ງມັນໄດ້ບໍ່? ໄປລີນແລ້ວ ໄປລີນແຄນແລ້ວ ລີນແຄນນີ້ ເຈົ້າ ຫຼັງຈາກຫັ້ນແລ້ວ ເຮົາກໍເອົາໂຕນີ້ມາຝົນ ໄມ້ທຳມະດານີ້ ມາຝົນຂ້າງມັນນີ້ ເພື່ອບໍ່ໃຫ້ມັນຕິດ ເຮົາສ່ອງໃສ່ອາກາດ ສ່ອງອາກາດເບິ່ງ ບໍ່ໃຫ້ມັນຕິດກັບຂ້າງມັນ ໃຫ້ມັນຕີໄປຕີມາໄດ້ນະ. ລັກສະນະຄື ໂອ້ ສີທາງຂ້າງມັນ ສີທາງຂ້າງມັນແລ້ວບໍ່? ສີຂ້າງໄດ້ແລ້ວບາດນີ້ ສີຂ້າງໄດ້ແລ້ວ ເຮົາກໍມາຂູດ ສີໝົດນີ້ ສີສອງຂ້າງນີ້ ສີໝົດຮຽບຮ້ອຍ ສີຂ້າງ ສີກະ ຄັນວ່າເຮັດແຄນແບບລະອຽດ ເຈົ້າຕ້ອງສີອັນນີ້ລະອຽດທີ່ສຸດ ບໍ່ໃຫ້ມັນຫ່າງເກີນໄປ. ໃນນີ້ແຫຼະບ່ອນສ້າງແຄນທີ່ວ່າ ກ່ອນຈະດີຈະເດັ່ນໄດ້ນະ ຄວາມພາກພຽນ ຄວາມພະຍາຍາມໃນສີໂຕນີ້ລະ ສີລີນມັນ ສີລີນນີ້ ເພື່ອລົມມັນບໍ່ລອດໄປຈາກທາງຂ້າງ ສອງຂ້າງລີນມັນຫຼາຍ ມັນບໍ່ຫ່າງ ໃຫ້ມັນຕິດໄດ້ເທົ່າໃດຕິດໜ້ອຍໆ ໂຕນີ້ພາໃຫ້ແຄນມັນດີໄດ້ ມັນດັງດີ. ລົມມັນກໍບໍ່ລ່ວງໄປຫຼາຍ ບໍ່ເມື່ອຍພ້ອມ ບໍ່ເມື່ອຍພ້ອມ. ຄວາມພາກພຽນໂຕນີ້ລະ ການສີໂຕນີ້ລະ ສີນີ້ພະຍາຍາມສ່ອງເບິ່ງໃສ່ອາກາດທີ່ສຸດດຽວນີ້. ສີສ່ອງ ສີລະສ່ອງເບິ່ງ ສີສ່ອງ ສີສ່ອງ ບ່ອນໃດມັນຕິດເຮົາກໍສີອອກ ກາວບ່ອນມັນຕິດຈັ່ງຊີ້ ຄືນີ້ ເຮົາກໍສີອອກ ຄືອອກໄດ້ຮຽບຮ້ອຍ. ນີ້ ເອົາ ໄດ້ແລ້ວຕົວນັ້ນ ນີ້ ບັດນີ້ ມັນໄດ້ແລ້ວນີ້ ຮຽບຮ້ອຍແລ້ວນີ້ ເອົາມາຕີໃຫ້ມັນລະອຽດ ລະອຽດ ລະອຽດເລີຍ. ນີ້ ມັນບໍ່ຕິດແລ້ວບາດ ແລ້ວເອົາໄປຂູດບາດນີ້. ເອົາມາ ເອົາມາແລ້ວເຮົາກໍມາຂູດໃສ່ໄມ້ຈັ່ງຊີ້ ຂູດພັງສາກ່ອນບາດໜຶ່ງ. ຂູດບາດໜຶ່ງ ນີ້ ນີ້ ເທົ່ານັ້ນ ຂູດໃຫ້ມັນບາງສະເໝີ ຂູດມັນບາງສາກ່ອນ ບໍ່ໃຫ້ມັນບາງແຕ່ຄາອັນ ສາມສ່ວນ ຈົ່ງໄວ້ສ່ວນໜຶ່ງຂຶ້ນມາເທິງພີ້. ຂູດບາງ ສີ່ສ່ວນນີ້ ເອົາອອກສອງສ່ວນນີ້ ເອົາອອກໄປສາມສ່ວນນີ້ ສີ່ສ່ວນ ເອົາອອກໄປສາມສ່ວນ ແຕ່ມັນຍັງສ່ວນໜຶ່ງຢູ່ໃນປາຍມັນນີ້ໜ້ອຍໆນີ້. ພາໂຕມັນທີ່ພາໃຫ້ມັນມີນ້ຳໜັກ ເວລາສຽງມັນຕີ ລີນມັນຕີໄປຕີມາ ໃຫ້ມັນມີນ້ຳໜັກ ໃຫ້ມີປາຍ ໃຫ້ມີປາຍ. ຄັນບໍ່ມີໂຕນີ້ລະ ບໍ່ມີນ້ຳໜັກຂອງສຽງ ສຽງມັນເບົາ ສຽງເບົາໆ ມັນບໍ່ ສຽງບໍ່ໜັກ. ຕ້ອງໃຫ້ມີປາຍມັນໜາ ໃຫ້ມີປາຍມັນໜາໜ້ອຍໜຶ່ງ. ຄັນວ່າລີນນ້ອຍມັນກໍໜາໜ້ອຍ ຖ້າລີນໃຫຍ່ກໍໜາຫຼາຍ ສຽງໃຫຍ່ຫັ້ນມັນກໍຍິ່ງໜາຫຼາຍ ມັນຈຶ່ງມີນ້ຳໜັກຂອງສຽງ ມັນຍັງກັນຄວາມທຸ້ມຂອງສຽງ. ສຽງທຸ້ມ ສຽງແຫຼມຂອງມັນ. ຫຼັງຈາກສຳເລັດຈັ່ງຊີ້ແລ້ວ ກໍເຮົາກໍເອົາໃສ່ໄມ້ເລີຍບາດນີ້ນະ. ສົມມຸດໄມ້ຂະໜາດຄືເຮົາແນວນີ້ນະ ລີນມັນຂະໜາດມັນລີນນ້ອຍ ມັນຕ້ອງແມ່ນລະບົບສ່ຳນີ້ພີ້ ມັນໄດ້ນີ້. ເຮົາກໍມາປາດໃສ່ໄມ້ນີ້ຝັງເລີຍ. ລັກສະນະປາດຝັງກໍມັນປາດແບບນີ້ເນາະ ບໍ່ເອົາຕົວນີ້ເດ້ເນາະ ສາທິດຢູ່ພີ້ກໍໄດ້. ບາກໄມ້ຕົງ ບາກໄມ້ຢູ່ພີ້ກໍໄດ້. ນີ້ ເອົາມາຝັງຂະໜາດນີ້ ນີ້ ແທກຫັ້ນ ນີ້ແທກນີ້ ຂະໜາດມັນນີ້ ເອົາມາປາດເບາະມັນຢູ່ນີ້ ເບາະລີນເຂົານີ້ ນີ້ຊີ້ ນີ້ ເຈາະຢູ່ກາງນີ້. ເຈາະກວ້າງຫຼາຍກໍບໍ່ໄດ້ແມ່ນບໍ່? ບໍ່ແລ້ວ ເຈາະມັນ ພໍດີຂະໜາດຂອງລີນມັນກວ້າງ ໜ້າກວ້າງສ່ຳໃດ. ແລະອາໄສໄມ້ສອງສ່ວນຫັ້ນໜີບ. ໄມ້ສອງສ່ວນນີ້ໜີບ ຜ້າສອງສ່ວນນີ້ ໄວ້ ເປັນເໜັບຊະ ເໜັບເຂົ້ານີ້. ເໜັບຕົວນີ້ ເອົາສ່ວນນີ້ເຂົ້າ ນີ້ເຂົ້າໄປເລີຍ. ນີ້ ເອົາມາສີນີ້ໃຫ້ມັນແຈບບາດ. ໂອ້ໂຫ ນີ້ ໃຫ້ມັນແຈບ. ນີ້ແຈບແລ້ວ ເຮົາກໍມາຂູດຫາສຽງມັນບາດນີ້ນະ. ຂູດຫາສຽງແລ້ວ ລະບົບຂູດຫາສຽງອັນນີ້ເນາະ ແມ່ນບໍ່? ນີ້ ລະບົບຂູດຫາສຽງນີ້ຄືແນວນີ້ແຫຼະ. ລະບົບຂູດຫາສຽງນີ້ ມັນບໍ່ຂາດບໍ່? ຂູດເອງ. ເອົາແລ້ວ ເຮົາກໍຕ້ອງຊຳນານຢູ່ໃນມືໄດ໋ ຮູ້ຈັກຢູ່ໃນວິທີການຂູດ ບໍ່ແມ່ນຊິວ່າຈະຂູດໂລໆເລໆແລ້ວບໍ່ໄດ້ໄດ໋. ຫຼັງຈາກຂູດຕົວນີ້ແຫຼະ ຂູດຕົວນີ້ແຫຼະ ເຮົາຈັ່ງໄປຕ່ອຍສຽງໂຕເທບເຮົາຫັ້ນນະ. ໂຕຄູ່ມັນນະ. ໂຕຄູ່ມັນ ເຮົາຊິເອົາສຽງຂະໜາດໃດ. ເຮົາຊິເອົາສຽງຂະໜາດໃດ ເຮົາມາ ຄືສົມມຸດມີໂຕແມ່ສຽງ ເຮົາມາເປົ່າເບິ່ງແມ່ສຽງສ່ຳໃດ ເຮົາກໍມາດີດໂຕນີ້ຟັງ ໃຫ້ມັນເຂົ້າກັນ ຄືກັນກັບເຄັ່ງສາຍພິນສາຍຫຍັງນີ້. ແບບສາຍກີຕາ. ລະບົບມັນແນວນັ້ນ. ເຮົາມາຕ່ອຍຟັງໂຕນີ້ ຖ້າວ່າສຽງມັນຍັງສູງເກີນໄປ ເຮົາຕ້ອງມາຂູດຫຍ້ຳຢູ່ທາງກົກມັນ ໂອ້ ໃຫ້ມັນໃຫຍ່ຂຶ້ນ ສຽງມັນຕິກໆໆນີ້ ໂອ້ ມັນຍັງບໍ່ເຖິງກັບແມ່ສຽງນີ້ ເຮົາກໍຕ້ອງຂູດຂຶ້ນອີກ ຂູດແຕ່ກົກມັນພີ້ ສາວຂຶ້ນໄປໃນນີ້ ສຽງກໍໃຫຍ່ຂຶ້ນ. ເປັນຈັ່ງຊັ້ນນະ ຂູດຫາຢູ່ໃນນີ້ ແທກເອົາຢູ່ໃນນີ້ ລະບົບສຽງມັນຫັ້ນນະ ມັນເປັນຈັ່ງຊັ້ນ. ຫຼັງຈາກນັ້ນມັນໄດ້ລຽບຮ້ອຍໝົດ ເຮົາກໍຈັ່ງມາແທກຂະໜາດຊ່ວງໂຕນີ້ມັນ. ເປົ່າເບິ່ງບັດນີ້ ໂຕນີ້ມັນ ແລ້ວມັນກໍກາຍເປັນ ແທກໄດ້ຂະໜາດໝົດ ແທກສຽງໄດ້ໝົດ ເຮົາມາເຈາະປັບ ເຈາະປັບ ສຽງມັນຢູ່ຂະໜາດນີ້ໝົດ ເຮົາແທກໄດ້ລະບົບມັນໝົດ ເຮົາກໍມາເປົ່າ ມັນກໍດັງໂລດ. ອໍ ແບບຊັ້ນ. ມັນເປັນຈັ່ງຊັ້ນ ລັກສະນະລຽບຮ້ອຍໝົດແລ້ວ ຈັ່ງເອົາເຂົ້າມາໃສ່ໂຕນີ້. ເອົາມາເຂົ້າໂຕນີ້ລະເປັນຫຍັງ? ສົມມຸດວ່າເຮົາຈັ່ງຊີ້ຮູໂຕນີ້ ຄັນຊີ້ໂຕນີ້ແລ້ວມັນບໍ່ດັງ ແມ່ນຈັ່ງຊີ້ນະ. ມັນເປັນຈັ່ງຊີ້ ບໍ່ດັງແມ່ນບໍ່? ບໍ່ດັງ ຄັນຊີ້ໂຕນີ້ແລ້ວນະ ຄັນເຮົານັບໂຕນີ້ມັນຈັ່ງດັງ. ຄືກັນກັບວ່າເຮົາບໍ່ທັນໄດ້ຊີ້ແນວນີ້ຫັ້ນນະ ດັງໂລດ. ຫຼັງຈາກເຮົາເອົາເຂົ້າໂຕນີ້ນີ້ ຄືຈະເອົາເຂົ້າໂຕນີ້ປຶບ ເຮົາຈັ່ງມາຊີ້ມັນຢູ່ນີ້. ຕົວຂາວນີ້ເລີຍ ຊິເອົາຕົວອັນນັ້ນ ເຕົ້າຂາວນີ້ ມັນຊິໃສ່ດວງໃດ? ໃສ່ໂຕນີ້ແຫຼະ. ເອົາຊົບໆເບິ່ງ. ມັນຍັງບໍ່ທັນມີອັນໂຕ ບໍ່ ເອົາແດນກາງມັນ ແດນກາງບໍ່ທັນໄດ້ໃສ່. ເດ້ ລອງເບິ່ງ ສາທິດເບິ່ງດູ ສາທິດມັນກໍແນວນີ້ ເຂົ້າ ເດ້ ໂຕຄູ່ມັນຢູ່ຈັ່ງຊີ້ ຈັບລູກສອງລູກ ເຂົ້າຊີ້ ແມ່ນ ເຂົ້ານີ້ ສອງຄູ່ ເຂົ້ານີ້ ເຂົ້າເປັນຄູ່ໂລດແມ່ນບໍ່? ເປັນຄູ່ແນວນີ້ແຫຼະນີ້. ແຕ່ເຮົາກໍຕ້ອງຮູ້ຈັກວ່າສຽງໂຕໃດຢູ່ຂະໜາດບ່ອນໃດອີກ. ໂອ້ ນະ ໂຕສຽງອາ ສຽງເບ ສຽງໂດ ເຣ ມີ ຟາ ຊອນ ລາ ຊີ ຫັ້ນນະ ມັນຊິຢູ່ຂ້າງໃດ ເລກ 1 ເລກ 2 ເລກ 3 ຂອງມັນ. ອັນນັ້ນເວົ້າແລ້ວ ສົມມຸດວ່າ ຄັນບໍ່ຮານມັນບໍ່ ເຂົາບໍ່ຮູ້ຈັກ ເຂົາບໍ່ຮູ້ຈັກອາ ຈັກເບນະ ເຂົາຮ້ອງວ່າ ບູຮານແຕ່ກ່ອນ ຄຳເວົ້າຂອງບູຮານແຕ່ກ່ອນວ່າ ທູໃຫຍ່ ທູໃຫຍ່ ໂປ້ຊ້າຍ ຄືເບື້ອງຊ້າຍໂຕນີ້ ເຂົາຮ້ອງໂປ້ຊ້າຍ ໂຕນີ້ແມ່ທູໃຫຍ່ ເຂົາຮ້ອງພາສາບູຮານ ທູໃຫຍ່ ໂປ້ຊ້າຍ ແລ້ວກະທູຟາງຊ້າຍ ເບື້ອງຊ້າຍ ທູເບື້ອງຊ້າຍ ທູເບື້ອງຂວາ ທູເບື້ອງຂວາ ທູຟາງຂວາ ຟາງຂວາ ແລ້ວຈັ່ງມາສູນໃຫຍ່ ໂອ້ ນີ້ ໂຕນີ້ເຂົ້າໄປ ແຕ່ວ່າສາທິດຊ່ຳນີ້ກໍພໍແລ້ວເນາະ ແມ່ນບໍ່? ໄດ້ແລ້ວ ແລ້ວກໍມາວ່າ ມັນແມ່ນໂຕນີ້ ເຂົາຮ້ອງທູໃຫຍ່ ທູຊ້າຍ ທູຟາງຊ້າຍ ທູຟາງຂວາ ສູນໃຫຍ່ ສູນນ້ອຍ ຟາດຄ້ອງ ລູກສະເໝີ ລູກຕັ້ງ ພາງນ້ອຍ ລູກຕັ້ງ ພາງນ້ອຍ ລູກນາງ ລູກກ້ອຍ ກ້ອຍຊ້າຍ ກ້ອຍຂວາ ເວົ້າຕາມບູຮານນັ້ນນະ ບູຮານມັນວ່າຈັ່ງຊັ້ນ ແປວ່າສູນໃຫຍ່ ສູນນ້ອຍ ຟາດຄ້ອງ ລູກສະເໝີ ລູກຕັ້ງ ພາງນ້ອຍ. ອັນນີ້ເປົ່າໄດ້ມ່ວນ ມ່ວນເລີຍແມ່ນບໍ່? ມັນກໍ ມັນປະກອບສຽງແຕ່ຢູ່ພີ້ໝົດແລ້ວເດ້ເນາະ ແທກຂະໜາດສຽງແລ້ວ. ໄດ້ສຽງ. ເຮົາກໍມາບັນຈຸເຂົ້ານີ້. ເປັນຫຍັງເຂົາວ່າເຮັດຮອດ 2 ລີດ ລູກໜຶ່ງໄດ້ຮອດ 2 ລີດ ນີ້ບໍ່ 2 ລີດ? ກໍມີ 2 ລີດ 2 ລີດນີ້ເຮັດໃຫ້ມັນດັງ ເຮັດໃຫ້ມັນດັງຂຶ້ນຕື່ມ. ເປັນຊອຍບໍ່? ເຮັດແຕ່ຂະໜາດລູກລັບມານີ້ ໜຶ່ງ ສອງ ສາມ ສີ່ ຫ້າລູກ ມີຫ້າລູກ ລູກທີ່ມີ 2 ລີດຫັ້ນນະ ມີ 2 ລີດຫັ້ນນະ. ຄັນໃຫ້ມັນຄົບແທ້ ແຄນປະເພດເອກ ແຄນເອກເນາະ ມັນຕ້ອງເຈັດ ເຈັດລູກ ເຈັດລູກທີ່ເຂົ້າຄູ່ຈັ່ງຊີ້ ໃສ່ລີ້ນຄູ່ ລີ້ນຄູ່ນີ້ເຈັດລູກ. ມັນມີລູກໂຕນີ້. ແລ້ວລາຄາເທົ່າໃດມັນເປັນໂຕນັ້ນ? ໂຕນັ້ນຫວາ? ບໍ່ວາງລາຄາ. ຍັງບໍ່ທັນໄດ້ວາງລາຄາ. ບໍ່ໄດ້ວາງລາຄາ ເພາະບໍ່ໄດ້ເຮັດ. ອັນນີ້ສີ່ລູກນີ້ ສີ່ລູກນີ້ ອັນນີ້ຫ້າລູກນີ້ ຫ້າລູກກໍ 500,000 ນີ້ນະ. ໂອ້ ລູກໜຶ່ງ ມັນໄປໃນຊັ້ນນະ 500,000. ລະບົບມັນວາງແຕ່ຫ້າລູກນີ້ ລາຄາເຮົາເຮັດແຕ່ແຄນປະເພດໜຶ່ງເນາະ ແມ່ນບໍ່? ຫ້າລູກນີ້ 500,000 ນີ້ເນາະ ແມ່ນບໍ່? ລອງລົງມາໃນປະເພດທີ່ເຮົາໃຊ້ສາມລູກນີ້ 300,000 ເນາະ ແມ່ນບໍ່? ແມ່ນ ຊ້ອນຄູ່ໃຫ້ເນາະ ແມ່ນບໍ່? ມັນເປັນໄປຕາມລະບົບໂຕນີ້ແຫຼະ. ຄັນແມ່ນເຈັດ ເຈັດນີ້ແມ່ນໂຕນີ້ອີກ ໂຕນີ້ອີກ ຄົບ ຊ້ອນອີກ. ຊ້ອນອີກ ແລ້ວແມ່ນຄົບແລ້ວ ແຄນນີ້ມັນເປັນປະເພດເອກສຸດ. ດັງດີ ດັງດີ ບໍ່ມີ. ຖ້າເຮັດບໍ່ເປັນ ເປົ່າບໍ່ໄດ້ ມັນພ້າວ. ໂອ້ ມັນພ້າວເສຍ. ມັນມີຮ່ອງ ມັນມີຊ່ອງລົມໄປຫຼາຍ ເຮັດລີ້ນມັນຫຼາຍນີ້ ຫຼາຍ ມັນລົມລອດໄປຫຼາຍ ມັນບໍ່ປຶກ ມັນບໍ່ຕ້ານລົມ. ຄັນເຮັດເປັນ ມັນຈັ່ງຕ້ານໄດ້. ໂອ້ ຄືຈັ່ງຊີ້ນີ້ນະ ຈູບເບິ່ງດູ ມັນແໜ້ນຕຶກ ຊ້ອນຈັກລູກຫັ້ນ ມັນກໍຍັງແໜ້ນ ຍ້ອນເຮັດເປັນ. ຊ້ອນສີ່ຫ້າລູກ ຍ້ອນຄິດໄລ່ຊ່ວງຂອງມັນໄດ້ ມັນເປັນຈັ່ງຊັ້ນໃດ໋. ຄັນຄິດໄລ່ບໍ່ຖືກແລ້ວແມ່ນລ່ວງເລີຍ ລົ້ມລ່ວງ ພ້າວ ເປົ່າເມື່ອຍໂລດ. ນີ້ແຫຼະ. ໂອ້ ເປັນຈັ່ງຊັ້ນ. ມັນແໜ້ນ ມັນນຸ້ມ ມັນແໜ້ນ ຍ້ອນຄິດໄລ່ຢູ່ໃນນີ້ນະ ຄິດໄລ່ໂຕນີ້ນະ. ໂອ້ ຊິເຮັດລີ້ນນີ້ໃຫຍ່ຫຼາຍກໍບໍ່ດີ ລົມມັນໄປຫຼາຍ ມັນມີທາງຫຼາຍ ລົມມັນໄປຫຼາຍ. ມັນຊອດຫຼາຍ. ຊອດຫຼາຍກໍລົມໄປຫຼາຍຄືກັນ ລີ້ນໃຫຍ່ຫຼາຍກໍລົມໄປຫຼາຍຄືກັນ. ເຫັນບໍ່ ແຄນພ້າວໆ ພ້າວໆ ເປົ່າເມື່ອຍ. ພວກທີ່ເຂົາບໍ່ທັນໄດ້ຮູ້ຈັກໃນການຄິດໄລ່ ຊ່ວງທີ່ປັ່ນລົມໄວ້ຫັ້ນນະ ປັ່ນລົມເຂົ້າໄປຢູ່ໃນບັນຈຸເຂົ້າໄປຫັ້ນ ລົມທີ່ເຮົາອອກໄປນີ້ນະ ມັນຊິຫາຍໄປຖິ້ມລ້າໆບໍ່ ຫຼືວ່າມັນຊິເອົາໄປຕ້ານກັບລີ້ນນີ້ໄດ້ ມັນລ່ວງເລີຍນະ. ເພາະວ່າມັນໂຕນີ້ ຄິດໄລ່ໂຕນີ້ບໍ່ຖືກກັບລະບົບລົມຄົນເຮົາວ່າຊິແຮງໄດ້ສ່ຳໃດ. ບັດທີນີ້ດວງນີ້ປະມານເທົ່າໃດນີ້? ອັນນີ້ຫວາ? ດວງຂາວນີ້ ດວງແຄນ ກໍລະບົບດຽວກັນໝົດ 500,000. ລະບົບຫ້າໝົດແລ້ວນີ້. ຄັນວ່າແມ່ນໂຕອັນນີ້ນະ ແມ່ນໂຕເນື້ອທອງນີ້ນະ ລະແມ່ນລະບົບຫ້າໝົດ. ຄັນເນື້ອຂາວພຸ້ນນະ ເນື້ອເງິນຈັ່ງແມ່ນລະບົບສາມ ສີ່ ອັນນັ້ນນະ. ໂອ້ ເຮົາວາງມາຕາມມັນຈັ່ງຊີ້. ຈັກມື້ແລ້ວດວງໜຶ່ງນີ້? ອັນນີ້ມັນກໍ ຫ້ວຍ ມັນສີ່ມື້ແລ້ວນີ້ນະ. ສີ່ມື້ຍັງບໍ່ທັນແລ້ວ. ບໍ່ແລ້ວ ມື້ນີ້ກໍບໍ່ສຳເລັດອີກ ຍັງຢູ່ສອງລູກ. ນີ້ ໂອ່ງນີ້ມັນຕ້ອງແມ່ນສຽງຄູ່ມາແລ້ວນີ້ ຍັງຢູ່ສອງລູກອີກ ຕ້ອງຄູ່ໝົດນີ້ຄືກັນໝົດ. ໃສ່ຄູ່ອີກ. ລີ້ນຊ້ອນ ຊ້ອນ ຊ້ອນໝົດຄືກັນ. ໂອ້ ນີ້ນະ ເປັນຈັ່ງຊັ້ນ. ມັນຕ້ອງໄດ້ໜັກໜ້ອຍໜຶ່ງ. ໂອ້ ເຮັດກະພາກພຽນສູງ ຄວາມພາກພຽນດີຫຼາຍ ບໍ່ແມ່ນທຳມະດາ. ຕີຈົນມັນໄດ້ມາດຕະຖານດີ. ໂອ້ ບໍ່ແມ່ນທຳມະດາ. ຖ້າບໍ່ໄດ້ມາດຕະຖານກໍບໍ່ໄດ້. ບໍ່ໄດ້. ໂຕນີ້ຄືງາມແຕ່ວ່າແຄນນ້ອຍເດ້ ໂຕນີ້ເນາະ. ອັນນີ້ແຄນເຈັດ. ແຄນເຈັດຄືມັນ ເຮັດໃຫ້ ເຂົາເຈົ້າສັ່ງໃຫ້ເຮັດໃຫ້. ໂອ້ ງາມເລີຍ ແຄນ ແຄນເຈັດ ເພິ່ນຊິໃຫ້ເຮັດແບບແຄນຊຽງຂວາງ. ແຄນບາງຄົນເພິ່ນບໍ່ອ່ານ ເພິ່ນວ່າແຄນເຕົ້ານົມຜູ້ສາວ ເຕົ້ານົມແມ່ລູກອ່ອນ ເຕົ້ານົມແມ່ຮ້າງ. ມັນເປັນຈັ່ງໃດ ເຕົ້ານົມແມ່ຮ້າງ ເຕົ້ານົມແມ່ລູກອ່ອນ ເຕົ້ານົມ ຈັກແລ້ວ ອັນນັ້ນແລ້ວແຕ່ຜູ້ພັນລະນາ ຄົນມວນຊົນທົ່ວໄປ ເພິ່ນພັນລະນາໄປ ຫຼາຍຄົນຫຼາຍເວົ້າເນາະ. ອາຈານ ຫຼາຍຄົນຫຼາຍມີຄວາມຄິດຄວາມເຫັນ. ເຂົາວ່າ ແຕ່ສຳລັບເຮົານີ້ ເຮັດໃຫ້ມັນຖືກກັບມືເຮົາທີ່ເຮົາຈັບນີ້ ນຸ້ມນວນໄດ້ດີລະພໍ. ການຄິດໄລ່ຂອງນາຍຊ່າງຫັ້ນນະ ວ່າມັນບໍ່ໃຫຍ່ເກີນໄປ ແລະມັນບໍ່ນ້ອຍເກີນໄປ ມັນພໍດີກັບເຮົາຈັບໂຕ. ບໍ່ໃຫ້ມັນໜັກໄປຊະ ບໍ່ໃຫ້ມັນໜັກ ບໍ່ໃຫ້ມັນເຄືອງຫຼາຍ. ຄືກັນກັບແຄນອຸ່ນເຮືອນ ມັນເອົາມາໂຈມຢູ່ພີ້ ປາດໂຈມນົມຜູ້ສາວ ຈົນບໍ່ຫຸ້ມເລີຍກໍມີ. ຄັນຊິເວົ້າເລື່ອງພັນລະນານະ ມັນກໍບໍ່ອຶດແນວຊິເວົ້າ. ເຕົ້າ ເຂົາທຽບແຕ່ເຕົ້ານົມເນາະ ເຕົ້ານົມ. ອັນນີ້ເຕົ້ານົມຜູ້ສາວຂຶ້ນໃໝ່ ເຫັນບໍ່? ອັນນີ້ ເປັນອັນນັ້ນ. ອັນນີ້ເຕົ້ານົມແມ່ລູກອ່ອນ ເຕົ້ານົມຜູ້ສາວກຳລັງເຕັມແລ້ວ. ເຕັມ ນີ້ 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 ນີ້. ຄັນຊິເວົ້າເລື່ອງພັນລະນາ ຄືອາຈານເພິ່ນເວົ້າຫັ້ນ ມັນກະສ່ຳຜູ້ສາວກຳລັງເຕັມ. ເຕົ້ານົມແມ່ລູກອ່ອນ ເຕົ້ານົມແມ່ຮ້າງມັນຫ່ຽວໆ ແປໆ ຫ່ຽວໄປ. ອັນນັ້ນພັນລະນາຂອງສ່ວນຫົວ ຂອງຄົນຜູ້ທີ່ພັນລະນາເວົ້າ. ເຮົາຜູ້ນາຍຊ່າງເຮົາລະຄິດໄລ່ໃຫ້ມັນພໍດີກັບຫົວມືເຮົາ ໃຫ້ມັນພໍດີຈັບ ພໍດີໂຈມ. ອັນນີ້ເດ້ ມັນເຕົ້າ ເມື່ອເວລາລົມເຂົ້າໄປນີ້ ອັນໃນຖົງໂຕນີ້ ຖົງລົມໂຕນີ້ນະ ມັນຈະໄດ້ເກັບລົມ ບັນຈຸລົມນີ້ບໍ່ ຫຼືວ່າມັນບໍ່ໄດ້ຫຍັງ ຫຼືວ່າໃຫ້ມັນ ບໍ່ໃຫ້ລີ້ນໂຕນີ້ມັນເຄີງ ເວລາມັນຕີ ມັນຕ້ອງ ມັນຕີອອກໄປຈັ່ງຊີ້. ແລ້ວກໍບໍ່ໃຫ້ມັນດາກັບໂຕໃນນີ້. ຕ້ອງໃຫ້ມັນເປັນຜົງໃນນີ້ ເປັນຜົງອັນນີ້ ເພາະລີ້ນໂຕນີ້ມັນຕ້ອງຕີຂຶ້ນໄປຈັ່ງຊີ້ເດ້ ຕີງັບລົງຊີ້ ຕີຂຶ້ນມາຈັ່ງຊີ້ເດ້. ຄັນສົມມຸດວ່າເຮົາບໍ່ເຮັດຜົງໂຕນີ້ນະ ມັນ ເວລາເຮົາເປົ່າສູບເຂົ້ານັ້ນແມ່ນບໍ່ ຄັນທັງລົງກໍໄຄຢູ່ ມັນເຂົ້າໄປໃນໂກນພີ້ ລີ້ນມັນ ບັດວ່າເຮົາສູບຂຶ້ນ ມັນຕ້ອງດາກັບທາງຂ້າງນີ້ ເຮົາຕ້ອງເຮັດຜົງມັນໄວ້. ຜົງໄວ້ເນາະ. ໄມ້ນີ້ໄມ້ຫຍັງເຮັດໄດ້? ໄມ້ມູກກໍເຮັດໄດ້ ໄມ້ມູກກໍເຮັດໄດ້ ໄມ້ຫຍັງກໍເຮັດໄດ້ໝົດ ຂໍແຕ່ໄມ້ມັນມີເນື້ອແຈບ ເນື້ອແຈບມັນເສັ້ນ ມັນບໍ່ມີເສັ້ນໄມ້ຫຼາຍ ມັນຈະເຮັດລະອຽດກ້ຽງງາມ. ອັນນີ້ນີ້ ລູກຊ້າງ ລູກຊ້າງ ລູກຊ້າງນີ້ຊື້ບໍ່? ກໍຄັນຊິເວົ້າດຽວນີ້ກໍຊື້ ອັນນີ້ຂອງມູນມໍລະດົກ 3 ເຊັ່ນຄົນມາແລ້ວ ແຕ່ປູ່ທວດຍ່າທວດພຸ້ນແລ້ວ ອັນນີ້ນະ ສືບຕໍ່ກັນມາ ລຸ້ນພໍ່ຂອງພໍ່ມັນມາພຸ້ນອີກ. ພໍ່ຂອງພໍ່ພຸ້ນແຫຼະ ອີ່ປູ່ໃຫຍ່ສາລີນີ້ ເພິ່ນກໍເປັນຊ່າງແຄນໃຫຍ່ມາແຕ່ເກົ່າພຸ້ນ. ເຮົາເກີດມາອາຍຸ 6-7 ປີ ກຳລັງເຫັນເພິ່ນ ພໍດີອາຍຸເຮົາ 10 ປາຍປີນີ້ ພໍດີບວດ 10 ປາຍປີ 13 ປີ ເພິ່ນກໍເລີຍເສຍ. ໄດ້ບວດນຳເພິ່ນ ໄດ້ບວດ ເຮົາກໍໄດ້ບວດແຖວຫົວນຳເພິ່ນໝົດ. ບວດຫຼາຍປີບໍ່? ໂອ້ ກໍບວດຈູງຫັ້ນແຫຼ້ວ ກໍມາບວດນຳຕາເຮົາພີ້ ມາບວດໄດ້ 4 ປີກ່ອນ. ເມືອງອັນນັ້ນນະ ຈຳພອນເດ້ ອັນນ່າ ເມືອງອາດສະພອນ ອາດສະພອນເດ້ເນາະ. ອາດສະພອນ ແຕ່ກ່ອນມັນຂຶ້ນອາດສະພອນ ມັນວ່າຊ່ວງໜຶ່ງ ແຕ່ກ່ອນເມືອງອາດສະພັງທອງ ອາດສະພັງທອງເນາະ ກໍບໍ່ເຫັນເນາະ ເປັນໂຮງເຫັນເນາະ ເຫັນ. ດຽວນີ້ ເອົາຕົວນັ້ນດອກ ວ່າຢາກພັນລະນາສ່ວນອັນນ່າ ເລື່ອງ ວິທີເຮັດແຄນ ແຄນນີ້ ເພາະວ່າ ຖ້າສົນໃຈເລື່ອງລະບົບແຄນນີ້ ມັນເປັນຫຍັງເນາະ ແຄນຄືກັນ ມັນເປົ່າຕ່າງກັນນະ. ອີກອັນໜຶ່ງ ແມ່ກົງເດືອນເພິ່ນສັ່ງວ່າ ເຮັດໄດ້ບໍ່ຊໍຫັ້ນນະ ຊໍບັງໄມ້ເຮ້ຍຕຳ. ໂອ້ ມັນກໍໄດ້ແທ້ ຊໍບັງໄມ້ເຮ້ຍ ແຕ່ມັນບໍ່ມີໄມ້ເຮ້ຍຕິດຽວນີ້. ອັນນີ້ລະເຮັດໃຫ້ເພິ່ນແດ່ກັບປີບ ມັນຊິເປັນບັ້ງຄືຜ່ານໆມາແມ່ນບັ້ງຄື ປີ ພວກຍີ່ປຸ່ນພວກນັ້ນນະ. ປີນີ້ກໍເຮັດປີລະລ້າຊື່ໆນີ້ແມ່ນບໍ່? ແຕ່ບໍ່ໄດ້ໃຊ້ກັບອັນໃດໝົດ ເຮັດລະປີລະລ້າຊື່. ແຕ່ວ່ານັ້ນບໍ່ໄດ້ ຊິເອົາຄີໃດ ສຽງໃດ ສຽງລາມີເນີ ໂຊນມີເນີ ຫຼື ຖາມເພິ່ນກ່ອນ ໝາຍກ່ອນ ເພິ່ນວ່າສັ່ງ ຈຸດໝາຍເພິ່ນວ່າຈັ່ງໃດຫັ້ນນະ ຊໍຫັ້ນເພິ່ນສັ່ງມາ. ຊໍຫວາ? ຊໍເຮ້ຍທຳມະດານີ້ ພື້ນເມືອງເຮົານີ້. ຊໍຫັ້ນເພິ່ນໄດ້ມາ ວ່າເພິ່ນໃຫ້ພະອາຈານ ຄັນວ່າມີຄຳສັ່ງມາ ເຮົາກໍຊິ ມາເບິ່ງ ສະຫຼະເວລາເຮັດໃຫ້ເນາະ ເຮົາກໍເຮັດໄດ້ໝົດຫັ້ນແຫຼ້ວ ເຄື່ອງດົນຕີ ຫຼາຍອັນຫຼາຍແນວ. ເອົາ ໝົດເທົ່ານີ້ເດີ ອາຈານເອີຍ ໝົດທຸກຄົນ ໝົດເທົ່ານີ້. ຄັນວ່າເລື່ອງສົນໃຈເລື່ອງແຄນລາວຫັ້ນນະ ລະແມ່ນ ອາຈານສົມດີ ອາຈານສົມດີ ຫຼວງນິກອນ. ແຕ່ຄົນສະຫວັນນະເຂດ ຄົນສະຫວັນນະເຂດ ບ້ານເກີດເມືອງນອນ ເມືອງອາດສະພອນ ບ້ານໂນນແຕ້ ເມືອງອາດສະພອນ ແຂວງສະຫວັນນະເຂດ. ບ້ານເກີດເມືອງນອນ ລະຢູ່ຫັ້ນ ບ້ານກະໂປໃສ່ແຮ່ ແພໃສ່ປືນ ຢູ່ຫັ້ນແລ້ວ. ມາເຕີມຫາກິນຢູ່ນະຄອນຫຼວງວຽງຈັນ ມາເອົາເມຍຢູ່ທາດຫຼວງວຽງຈັນ ຕັ້ງແຕ່ປີ 1971. ເອົາເມຍຢູ່ຫຼວງ ບ້ານ ມາຫາອາຊີບອັນຕັດຜົມຕັດຫຍັງແຕ່ລະບອບເກົ່າເນາະ ແມ່ນບໍ່? ລະກໍເລີຍໄດ້ລູກໄດ້ເມຍ ບາດນີ້ກັບເມືອບ້ານຫວ່າງໝູ່ຍຶດອຳນາດນີ້ນະ. ເມືອແລ້ວກໍພໍດີ ເຮົາກໍບໍ່ມີອາຊີບຫຍັງເຮັດຢູ່ບ້ານນອກບ້ານນາ ພໍ່ລະເລີຍສັ່ງໃຫ້ຮຽນຊ່າງແຄນ. ມຶງບໍ່ເຮັດ ມຶງບໍ່ມີອາຊີບເຮັດຫຍັງໃດ. ຄົນກໍນິຍົມເປົ່າປີເປົ່າແຄນ ແຄນກໍໄດ້ຂາຍດົງລະກີບ ດົງລະກີບເກົ່າ. ຍາດກັນ ໄທຟ້າພູລົງມາເອົາຍາວໆ ແຄນ. ເຮົາຈົນວ່າເຮັດແຄນ ນຳບໍ່ທັນ ຂາຍແຄນນຳບໍ່ທັນນະ. ປີນີ້ ຫຼັງຈາກເຮັດແຄນດັງໆແລ້ວ ບາດນີ້ພວກປະຕິວັດນີ້ເຂົາເຫັນວ່າເຮົານີ້ມັນເກັ່ງຫຼາຍດ້ານນີ້ ເຂົາເອົາລົດໄປໃສ່ເຮົາຢູ່ພຸ້ນ ກ່ອນຊິໄດ້ມາຢູ່ສິລະປະແຂວງສະຫວັນນະເຂດນະ. ບັດນີ້ ຍ້ອນມັນແນວນັ້ນລະ. ປີນີ້ຫຼັງຈາກເປັນອາຈານ ເປັນຄະນະກຳມະການສອນ ຄະນະກຳມະການເສັງເປົ່າແຄນ ໃນມູນນິທິສົ່ງເສີມວັດທະນະທຳ ທ່ານ ວິລະຈິດ ພິລາພັນເດດ ເປັນຜູ້ອຸປະຖຳ ແຕ່ປີ 03 ບໍ? ແຕ່ປີ 03 ພຸ້ນລະ. ປີ 03 ຫາ 04 04 05 ຍັງບໍ່ທັນເຮັດ. ຍັງບໍ່ທັນເຮັດ. ປີນີ້ໄດ້ເງິນເຮັດແຄນຫຼາຍໃດ. ໂອ້ ກະຄັນຊິເວົ້າແທ້ກະ ຕາມຕົວເລກຫາມັນກະໄດ້ຢູ່ 6 ລ້ານຫັ້ນແຫຼະເນາະ. 6 ລ້ານເນາະ. ນອກ ແຕ່ບ້ານນີ້ ປີຍ່ອຍ ຂາຍ ປີຍ່ອຍ ທຳມະດາ. ແລ້ວກະ ໝູ່ຄູ່ຮັກແພງ 6 ລ້ານ ໝູ່ຄູ່ຮັກແພງ ແລ້ວກະເຮົາກະເສຍຄ່ານ້ຳຄ່າໃນໝູ່ຄູ່ຫຼວງຫຼາຍໄປ ກະຍັງເຫຼືອເຮົາຢູ່ລວງ 4 ແສນປາຍເນາະ ແມ່ນບໍ່? ສ່ຳນັ້ນແຫຼະ. ເວົ້າສະເພາະເລື່ອງການຜະລິດແຄນນີ້ ມັນກະບໍ່ງ່າຍ. ຍາກທີ່ສຸດແລ້ວ ເວົ້າເລື່ອງ ມັນລະບົບເຮັດໂດຍສີມືຄົນ ບໍ່ແມ່ນກົນຈັກ. ເຮັດແບບລະບົບກົນຈັກນີ້ ຄັນວ່ານານາປະເທດ ໃຜຜູ້ມີເຕັກນິກວ່າຊິເອົາໄປເສີມຂະຫຍາຍ ຊິເຮັດໂດຍກົນຈັກໄດ້ບໍ່ຫັ້ນນະ ກໍຄືບໍ່ທັນມີ. ຄັນຊິເຮັດແບບປະຖົມປະຖານໃນມືໃນເທົ້ານີ້ ວ່າຊິໃຫ້ມັນເຫຼືອຢູ່ເຫຼືອກິນ ຮັ່ງມີລ່ຳລວຍມະຫາສານ ເປັນໄປບໍ່ໄດ້. ບໍ່ໄດ້ດອກ. ເອົ້າ ເພາະມັນເປັນລັກສະນະຄືກັນກັບປະຊາຊົນເຮົາຈັກສານທຳມະດາ ແມ່ນລະ ເປັນອາຊີບເສີມຂອງມະຫາຊົນທຳມະດາ ໃນລະຫວ່າງທີ່ວ່າຫຼັງຈາກແລ້ວໄຮ່ແລ້ວນາເນາະ ມັນມາເຮັດອັນນີ້. ເອົ້າ ມາຂອບຄຸນ. After the national khaen competition, Somdy and the other competitors headed over to the nearby National Stadium to welcome home the Lao athletes returning from the 23rd SEA Games competition held in the Philippines that year. Soon after, the group parted ways, and I traveled home. I never again crossed paths with the great khaen master, Somdy Luangnikon. But every time I pick up my khaen to play, I think of him and his legacy. Always grateful for this opportunity to get to know him and share some of his story with the world.